ປິ່ນຫົວຂຶ້ນຫຳ. ນັ້ນແຫຼະ ເອົາຮູບເພິ່ນອອກມາທາງນີ້. ເອົາ ເອົາ ນັ້ນແຫຼະ ນັ້ນແຫຼະ. ໄອດອລຈົນມືສັ່ນ. ໂອ້ຍ ສັ່ນເດ້ ສັ່ນເນາະ. ໜຶ່ງ ສອງ ແນມກ້ອງແດ່ ເກັບ. ໂອເຄ ເອົາ ອວຍພອນໃຫ້ເພິ່ນແດ່. ໃຫ້ເພິ່ນຢູ່ດີມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງ ລຸງຄູນບໍ? ລຸງຄູນຈາກປະເທດໄທ. ຈາກປະເທດໄທ ໃຫ້ສຸຂະພາບແຂງແຮງ ໃຫ້ຫາເງິນຫາທອງໃຫ້ໄດ້ ໃຫ້ ນົບຫຳ ນົບ ນົບລະ ໃຫ້ມາຊ່ວຍລູກ ໃຫ້ຊ່ວຍຫຼານໃນທຸກຢ່າງນີ້ ສາທຸ ໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ສາທຸ ສາທຸ. ເອົາອີກ ເອົາອີກ ໃຫ້ລາວຍືນເດີ. ເອົາອີກ ພອນ ມີຫຍັງພອນດີໆໃຫ້ເພິ່ນ? ເອົາກໍແມ່ນ ເອົາເລີຍ. ອ່ະ ເຮັດຈັ່ງໃດ? ເອົາ ເອົາເດີ ຂອບໃຈລຸງເພິ່ນແດ່. ໃຈເປັນ. ອ້າວ ຂອບໃຈບໍ່ເປັນ. ຂອບໃຈ. ຂອບໃຈບໍ່ເປັນ. ເອົານົບມືຂຶ້ນຊະ. ສະບາຍດີຕອນເຊົ້າ ພໍ່ແມ່ພີ່ນ້ອງ. ເດີ ສະບາຍດີ ສະບາຍດີ. ລູກນ້ອຍເພິ່ນບໍ່ສະບາຍແດ່ ເປັນຕຸ່ມໃນປາກ ເອີ້ນວ່າຕຸ່ມຮ້ອນ ຮ້ອນໃນບໍ່ຈັກເນາະ ຍັງບໍ່ທັນດີຢູ່. ອ່ະ ສະບາຍດີເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຮະ? ໂອ້ ເອົາ ຄ່ອຍວ່າກັນອີກທີໜຶ່ງເລື່ອງນັ້ນ. ຄ່ອຍວ່າກັນອີກທີໜຶ່ງ. ຕອນນີ້ກຳລັງຈະເທພື້ນເຮືອນເອື້ອຍນວນພີ່ນ້ອງ ມື້ນີ້ແຫຼະ ມື້ນີ້ໜ້າຈະໃຫ້ມັນແລ້ວພາຍໃນສອງມື້ໃຫ້ພີ່ນ້ອງ. ເຊິ່ງມື້ວານນີ້ໄດ້ປັບພື້ນທີ່ປັບດິນຄັກແນ່ເນາະ. ມື້ນີ້ກະມີຂ່າວດີມາບອກຄືເກົ່າ ພໍ່ແມ່ພີ່ນ້ອງເນາະ. ເຊິ່ງກະດຽວຄ່ອຍສະເຫຼີຍອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເນາະ. ມີຂ່າວດີມາບອກລຸງດອນ ພໍ່ແມ່ພີ່ນ້ອງເນາະ. ເພິ່ນກະໄວ້ອົກໄວ້ໃຈບ່າວນົງຕະຫຼອດ. ຂອບອົກຂອບໃຈ ຂອບພະຄຸນເພິ່ນເດີ ລຸງທີ່ຢູ່ປະເທດໄທສາຍໄໝ. ຂໍໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສະບາຍໃຈ. ເຮັດສິ່ງໃດກໍໃຫ້ລາບລື່ນໄປດ້ວຍດີ. ປີເກົ່າທີ່ຈະຜ່ານໄປ ຂໍໃຫ້ອຸປະສັກຕ່າງໆ ເຄາະທີ່ບໍ່ດີ ຂໍໃຫ້ຜ່ານໄປກັບປີເກົ່າ. ປີໃໝ່ໃກ້ຈະມາແລ້ວ ຂໍໃຫ້ສິ່ງດີໆເຂົ້າມາໃນຊີວິດຂອງລຸງຄູນເນາະ ທີ່ຢູ່ປະເທດໄທ ຢູ່ແຖວເຂດສາຍໄໝ ພໍ່ແມ່ພີ່ນ້ອງ. ໄປ ມື້ນີ້ມາເບິ່ງເຮືອນເອື້ອຍນວນ. ເອື້ອຍນວນມື້ນີ້ແຕ່ງໂຕວິວຫວາດແຮງດີ ພໍ່ແມ່ພີ່ນ້ອງ. ວ້າ ໄດ້ເຮືອນໃໝ່ ເອື້ອຍນວນແຕ່ງໂຕແບບຄືກັບລໍຜູ້ບ່າວນີ້ແຫຼະ. ໄປເບິ່ງເຮືອນນຳກັນ. ອໍ ໂຕ ນະ ເຮືອນຫຼັງນີ້ກໍຊິປະໃຫ້ໄອດອນເພິ່ນນອນຊົ່ວຄາວເພິ່ນວ່າ. ຊາມເພິ່ນເຮັດເຮືອນແລ້ວ ໃຫ້ໄອດອນນອນກ່ອນ ແລ້ວກໍເຮັດເຮືອນຄົວເພິ່ນນຳ. ແນ່ໆໆ ຄືເຫັນນ້ອງຊັ້ນ ຍົກຂຶ້ນ ຍົກຂຶ້ນໄວ້ ຍົກຂຶ້ນກ່ອນ. ນີ້ ນ້ອງແລ້ວລູກ ປາດໂທ້ ນີ້ ໂອເຄ ມື້ນີ້ອະລຸນສະຫວັດຕອນເຊົ້າ. ສະບາຍດີ ສະບາຍດີລຸງດອນ. ສະບາຍດີ. ມື້ນີ້ພ້ອມບໍ່? ພ້ອມ ພ້ອມເນາະ ເບິດມື້ເດ້ມື້ນີ້. ໂດຍ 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 ໂດຍ. ມານັ່ງ ເບິດມື້ເລີຍ ພໍ່ແມ່ພີ່ນ້ອງ. ມື້ເລີຍກໍໄດ້. ເບິ່ງອ້າຍເຈົ້າເດີ. ເກັບຂຶ້ນໄວ້ ເກັບຂຶ້ນ ເກັບຂຶ້ນໄດ້ ຢ່າໃຫ້ມັນເປື້ອນເດ້ ຕຸກກະຕາແນ່. ອ້າຍລະ ເອົາ. ບໍ່ໃຫ້ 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 ຈະເອ ຈະເອ. ຄືນນີ້ເກືອບໄດ້ນີ້ ຢ່າງນີ້ ວ່າ ຝົນຕົກ ແຕ່ຫົກໄດ້ສອງຄັນເນາະ. ເກືອບໄດ້ ຝົນຕົກໄປຄັກເດີ. ສວຍ. ຈະເອ ຄືໄຫ້ແຕ່ເຊົ້າແທ້. ໄຫ້ຫຍັງ? ກິນນົມບໍ່? ກິນນົມບໍ່? ແນ່ ເຊົາໄຫ້ແລ້ວ ໄປນະ. ເບິ່ງເອື້ອຍນວນເພິ່ນແຕ່ງໂຕມື້ນີ້ແປກໆເນາະ. ປາດໂທ້ ແຕ່ງໂຕງາມປານນີ້ ຊິເຮັດວຽກໄດ້ຢູ່ບໍ່ເດ້? ຍັນດາເສື້ອຜ້າເປື້ອນ ຫ້ວຍ ບໍ່ໄດ້ເດ້. ສະບາຍດີຕອນເຊົ້າ ພໍ່ແມ່ພີ່ນ້ອງ. ເດີ ສະບາຍດີ ສະບາຍດີ. ລູກນ້ອຍເພິ່ນບໍ່ສະບາຍແດ່ ເປັນຕຸ່ມໃນປາກ ເອີ້ນວ່າຕຸ່ມຮ້ອນ ຮ້ອນໃນບໍ່ຈັກເນາະ ຍັງບໍ່ທັນດີຢູ່. ເບິ່ງໃນລີ້ນນະ ຈະເປັນແບບແຜໆແດ່ ກິນຂອງທອດນີ້ບໍ່ຄ່ອຍໂອເຄປານໃດເດ້ ຮ້ອນໃນ ຕ້ອງກິນເຢັນໆ. ນັ້ນ ຕົກຊ້ຳ ເຫັນບໍ່? ມາກິນເຂົ້າເດີ. ຕິດຕໍ່ກັບລູກໃຜບໍ່? ໃຜ? ນີ້ກະຄືຊິໄດ້ເທມື້ນີ້ແຫຼະ ໃຜເປັນນະ ຊິເທມື້ນີ້ໃຫ້ມັນແລ້ວ ເພາະວ່າບ່າວນ້ອງກະ ຮະ ເອົາຫຍັງ? ນ້ຳ ກິນນ້ຳບໍ່? ເຮັດຫຍັງນີ້? ເຮັດເຕົາອີກແລ້ວ. ປາເຈົ້າ ບ່າວອຸດສາຄູນຂຶ້ນ ເຈົ້າຄູນລົງນະ ນະ. ເອົາຄ້ອນມາແຕ່ໃສນະ? ຄ້ອນໃຜ? ຮະ? ໂອເຄ ໂອເຄ ໄປພີ່ນ້ອງ. ໂອ້ຍ ມານີ້ກະ ບ່າວນ້ອງກະມາຕັ້ງແຕ່ 8 ໂມງ ຊິ 9 ໂມງແລ້ວ ຍັງທັນເລີ່ມຢູ່. ໃສລະອ້າຍດອນເພິ່ນ ເຮັດຫຍັງຫຳ? ກິນຂະໜົມບໍ່? ສະບາຍດີແດ່. ສະບາຍດີ. ສະບາຍດີຂ້ອຍ. ສະບາຍດີ. ກິນເຂົ້າແລ້ວ? ກິນແລ້ວ. ກິນກັບຫຍັງ? ກັບປູ. ວ່າແຕ່ມື້ນີ້ເຮັດວຽກຊ່ອຍເດີ. ຊິໃຫ້ລາງວັນດອກມື້ນີ້. ບັກອ້າຍໄປໃສ? ເຂົາໄປຫຼິ້ນວາວບໍ່? ວ້າ ໄປຫຼິ້ນແຕ່ເຊົ້າແທ້. ຮະ ມາພີ້ກ່ອນ ໄອດອນ ມານັ່ງກັບຫຼານເຈົ້ານີ້. ເອີຍ ມີແນວຊິໃຫ້ຫຼານກັບລຸງ ເອີ້ນລຸງນີ້ເນາະ. ພໍ່ເຖົ້າ ພໍ່ເຖົ້າ ເອີ້ນພໍ່ເຖົ້າ. ອັນນີ້ເປັນລູກຂອງລູກສາວ ເອີ້ນພໍ່ເຖົ້າເນາະ ບໍ່ແມ່ນລຸງ. ລຸງກໍຄື ມັນຕ້ອງແບບວ່າ ສາວນະບ່າວ ອັນນີ້ ພໍ່ເຖົ້າ ພໍ່ເຖົ້າ ລູກຂອງລູກ ລູກຂອງລູກສາວ ລູກຂອງລູກສາວ ເອີ້ນວ່າລູກຂອງລູກເນາະ. ໂດຍ ໂດຍ. ເອົາມານີ້ກ່ອນເຈົ້ານະ ມີແນວເອົາໃຫ້ ຂອງຂວັນຊິ້ນໃຫຍ່ ກັບບັກຫຳນ້ອຍ ນັ່ງນຳກັນເດີ. ນີ້ໆ ມານັ່ງພີ້. ໂອ້ຍ ລູກຄຸກຄິກໄວ້ກ່ອນ. ນັ້ນແຫຼະ ມັນຈັ່ງຄັກ ມັນຈັ່ງທຳມະຊາດ. ນີ້ກະຄືຂອງຂວັນ ພໍ່ແມ່ພີ່ນ້ອງ ຂອງຂວັນປົກກະຕິລຸງເພິ່ນຊິໃຫ້ບ່າວນົງ 300 ກໍເລີຍເອົາ ບ່າວນົງເອົາ 100 ແລະຊິໃຫ້ຫຼານຂອງລຸງອີກ 100 ຊິໃຫ້ບັກອ້າຍອີກ ລູກຂອງເອື້ອຍນວນ ລູກກົກນັ້ນ 100 ພໍ່ແມ່ພີ່ນ້ອງນະ. ເພິ່ນ ເພາະວ່າບ່າວນົງເອົາແຄ່ 200 ພໍໄດ້ຊື້ ບ່າວນົງກໍເລີຍໄປຊື້ອັນອຸປະກອນລົດຈັກກະຍານໃຫ້ຫຼານມື້ເຊົ້ານີ້ ກໍເລີຍ ເອົາ ບໍ່ເປັນຫຍັງນະ ເອົາແຄ່ນັ້ນກໍພໍແຫຼະ. ມື້ນີ້ກໍຖືວ່າຊ່ອຍໆກັນ ຫຼານນ້ອຍເພິ່ນກໍຂະຫຍັນຊ່ອຍລຸງ ພໍ່ເຖົ້າ ພໍ່ເຖົ້າ ເຮີ້ຍ ລືມຕະຫຼອດ ຊ່ອຍພໍ່ເຖົ້າເນາະ. ອັນນີ້ກໍຄືຈາກລຸງຄູນຈາກປະເທດໄທນັ້ນແຫຼະ. ໂດຍ. ເພິ່ນຢູ່ແຖວເຂດສາຍໄໝເນາະ ກະເພິ່ນກະເຄີຍຊ່ອຍເອື້ອຍນວນຊ່ວງໜຶ່ງ ທີ່ເພິ່ນໃຫ້ປະມານ 1000 ບາດນີ້ແຫຼະ ຄ່າຢົງຄ່າຢາຕອນນັ້ນ ທີ່ລູກເອື້ອຍນວນບໍ່ສະບາຍຕອນນັ້ນ ເພິ່ນກໍເລີຍໂອນມາໃຫ້ ໂດຍ ນະ. ເພິ່ນກໍເຄີຍຊ່ອຍເອື້ອຍນວນມາຕະຫຼອດດອກ ເຊິ່ງກະບ່າວນົງກະຈື່ເພິ່ນຢູ່ເນາະ ກໍຄຸຍກັນຄູ່ມື້ຢູ່ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍ ຕອນນັ້ນອັນ ອ້າຍກໍໄດ້ຮັບອີ່ຫຼີເນາະ. ມື້ນີ້ຮັບ ມື້ນີ້ຄືຊິແລ້ວເນາະວຽກເຮົາ. ແລ້ວກໍແລ້ວ ແລ້ວແຕ່ຟ້າຄ່ຳ ຄ່ຳກໍແລ້ວ ມັນໃຫ້ມັນແລ້ວນະ ກໍເນາະ ຊິປຸກເຮືອນແລ້ວນີ້. ຮັບສອງເທື່ອແລ້ວຍັງບໍ່ແລ້ວຢູ່ວຽກເຮົາເນາະ. ເຮັດແນວໃດວ່າ ຄືວ່າບໍ່ອັນນັ້ນແລ້ວ ຈຳໃຫ້ຄ່ຳພຸ້ນແຫຼະ. ເອົາ ມື້ນີ້ຕ້ອງຄ່ຳໄວ້ພີ່ນ້ອງ. ໂດຍໆ ບໍ່ຄ່ຳບໍ່ເມືອ ບ່າວນົງກະ ຄັນເມືອກະຊິຝາກໃຫ້ອ້າຍເພິ່ນສານຕໍ່. ໂດຍໆ ເອົາ ມື້ນີ້ ເຈົ້າ ຊິໄດ້ ຫຼານນ້ອຍ ລອງກ່ອນ ຈັບເງິນຈັ່ງຊີ້ນະ ຊິຖ່າຍຮູບໃຫ້ເພິ່ນເບິ່ງ. ກອບມາກ່ອນ. ຈັບຈັ່ງຊີ້ເດີ. ປິ່ນຫົວຂຶ້ນນຳ. ນັ້ນແຫຼະ ເອົາຮູບເພິ່ນອອກມາທາງນີ້. ເອົາ ເອົາ ນັ້ນແຫຼະ ນັ້ນແຫຼະ ໄອດອລຈົນມືສັ່ນ. ໂອ້ຍ ສັ່ນຢູ່ໄດ໋ລະ ສັ່ນເນາະ. ໜຶ່ງ ສອງ ແນມກ້ອງແດ່ ເກັບ ໂອເຄ ເອົາ ອວຍພອນໃຫ້ເພິ່ນແດ່. ໃຫ້ເພິ່ນຢູ່ດີມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງ ລຸງຄູນບໍ? ລຸງຄູນຈາກປະເທດໄທ. ຈາກປະເທດໄທ ໃຫ້ສຸຂະພາບແຂງແຮງ ໃຫ້ຫາເງິນຫາທອງໃຫ້ໄດ້ ໃຫ້ ນົບຫຳ ນົບລະ ໃຫ້ມາຊ່ວຍລູກ ໃຫ້ຊ່ວຍຫຼານທຸກຍາກນີ້ ສາທຸ ໃຫ້ນອນຫຼັບໄດ້ເງິນໝື່ນ ນອນຕື່ນໄດ້ເງິນແສນ. ສາທຸ ສາທຸ. ເອົາອີກ ເອົາອີກ ໃຫ້ລາວຍືນເດີ. ເອົາອີກ ພອນ ມີຫຍັງພອນດີໆໃຫ້ເພິ່ນ? ເອົາກໍແມ່ນ ເອົາເລີຍ ຫຼານເລີຍ ໝົດເທົ່ານັ້ນແຫຼະ. ເອົາ ບ່າວນົງກໍຈະໃຫ້ພອນຕື່ມເດີ ໃຫ້ເພິ່ນຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ແມ່ນໆ ສຸຂະພາບແຂງແຮງ ສຸກກາຍສະບາຍໃຈ ເຮັດສິ່ງໃດທີ່ລຸງຄິດວ່າດີແລ້ວ ຂໍໃຫ້ສິ່ງນັ້ນຈົ່ງສຳເລັດທຸກສິ່ງທຸກປະການ ເງິນໄຫຼນອງທອງໄຫຼມາທັງເຊົ້າທັງແລງ ທານມື້ເຊົ້າໃຫ້ໄຫຼເຂົ້າຕອນເຢັນເດີ ລຸງຄູນເດີ. ໄດ້ຊ່ວຍລູກຫຼານເດີ ຈະໄດ້ຊ່ວຍລູກຫຼານ. ເອົາ ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ລຸງທີ່ຢູ່ປະເທດໄທ ຢູ່ແຖວເຂດສາຍໄໝ. ໂດຍ ບ່າວນົງກໍບໍ່ເຄີຍໄປຈັກເທື່ອດອກ ແຖວໃດເຂດສາຍໄໝ. ຂອບຄຸນແຮງແລ້ວ. ເນາະ. ເອົາ ຢູ່ດີມີແຮງ ລຸງ. ຈັ່ງໃດຫຳ ຂອງຂວັນເດ້ນີ້ ຂອງຂວັນສຳລັບຄົນດຸ. ດີໃຈບໍ່ລະ? ເກັບໄວ້ເດີ ໃຫ້ຜູ້ໃດເກັບໃຫ້? ໃຫ້ມັນນີ້ແຫຼະ ເອົາ ເກັບໄວ້. ເກັບໄວ້ດີໆເດີ. ຈັກໜ້ອຍຊິເຮັດວຽກນຳອ້າຍໄດ໋. ມາ ລຸຍຕໍ່ບັດນີ້ເຮົາ ຍັງເຫຼືອແຕ່ອັນບັກອ້າຍ ເພິ່ນໄປຫຼິ້ນຢູ່. ເອົາ ບັດນີ້ກະຊິໄດ້ລຸຍງານຕໍ່ໃຫ້ພີ່ນ້ອງ ຊ່ວງເຊົ້ານີ້ແຫຼະ. ເອົາ ຝາກເບິ່ງບັນຍາກາດນຳກັນ ເພາະວ່າບ່າວນົງກະມີທຸລະ ເພື່ອນພີ່ນ້ອງ ພໍ່ກະເລີ່ມບໍ່ສະບາຍແລ້ວ ເພາະວ່າອາກາດໜາວ ແລ້ວກະພໍ່ເລີ່ມປ່ວຍ ແລ້ວກະຕີນຊາມືຊາ ຜູ້ເຖົ້າໃຫ້ພີ່ນ້ອງ ບ່າວນົງກະບໍ່ມີຜູ້ໃດຢູ່ເຮືອນແດ່ເນາະ. ເອົາ ຈັ່ງວ່າກັນອີກເທື່ອໜຶ່ງ ດຽວຊິຖ່າຍຕອນບັກອ້າຍມາອີກເທື່ອໜຶ່ງ ເພື່ອນພີ່ນ້ອງ. ໃຫ້ພີ່ນ້ອງ ກະຫຼັງຈາກທີ່ເມື່ອກີ້ກະໄດ້ມອບຂອງຂວັນໃຫ້ອັນຫຼານຂອງລຸງດອນເນາະ ບັດນີ້ກະຊິໃຫ້ທາງນ້ອງອ້າຍເພິ່ນ ເຊິ່ງກະເພິ່ນຫາກະມາຈາກອັນນັ້ນ. ເອົ້າ ມື້ນີ້ສັນຍາວ່າຊິເຮັດວຽກເບິດມື້ ສັນຍາເນາະ? ໂດຍ. ສັນຍາເດ້ມື້ນີ້ ຊ່ອຍອ້າຍເບິດມື້ເດ້ ເພາະວ່າອ້າຍກະເລີ່ມຊິບໍ່ມີເວລາແລ້ວເນາະ ເວລາເລີ່ມນ້ອຍລົງ ນ້ອຍລົງ. ເຮັດຈັ່ງໃດ? ເອົາ ເອົາເດີ ຂອບໃຈລຸງເພິ່ນແດ່. ໃຈເປັນ. ເອົ້າ ຂອບໃຈບໍ່ເປັນ? ຂອບໃຈ. ຂອບໃຈບໍ່ເປັນ. ເອົາ ນົບມືຂຶ້ນຊະ. ເອົາ ໃຫ້ລຸງເພິ່ນຢູ່ດີມີແຮງ. ລຸງເພິ່ນຢູ່ດີມີແຮງ. ເຈັບຢ່າໄດ້. ເຈັບຢ່າໄດ້. ໄຂ້ຢ່າມີ. ໄຂ້ຢ່າມີ. ສຸຂະພາບແຂງແຮງ. ສຸຂະພາບແຂງແຮງ. ສຸກກາຍ. ສຸກກາຍ. ສຸກໃຈ. ສຸກໃຈ. ເງິນໄຫຼນອງ. ເງິນໄຫຼນອງ. ທອງໄຫຼມາ. ທອງໄຫຼມາ. ຂອບພະຄຸນຄັບຜົມ. ຂອບພະຄຸນຄັບຜົມ. ຂອບໃຈຫຼາຍໆ.